ບາຍດີທຸກຄົນ ຕອນນີ້ກະທຳທ່າຊິໄປເອົາເຜິ້ງ ໄດ້ຕຽມອຸປະກອນຮຽບຮ້ອຍແລ້ວ. ໄປພຸ້ນ ພານເຜິ້ງເພິ່ນກະຕຽມມາ ອັນໃດໆມາໂຊ ວ່າຊິພາກັນໄປເອົາສອງຮັງນະ ແມ່ນບໍ່ພານເຜິ້ງ? ແມ່ນ. ມື້ນີ້ບໍ່ປາໄດ້ເສື້ອແຂນຍາວ ມື້ນີ້ ມື້ນີ້ບໍ່ໄດ້ປາເສື້ອແຂນຍາວ. ໄປໆ ທຸກຄົນ ໄປນຳກັນໄປພໍ້ຮອດຮັງ ເບິ່ງຮັງນຳກັນ. ທຸກຄົນ ຕອນນີ້ຫຼັງຈາກເຮົາກິນເຂົ້າກິນນ້ຳແລ້ວມາ ກິນເຂົ້າກິນນ້ຳແລ້ວເນາະ ເຮົາກໍຍ່າງມາຕີເຜິ້ງວ່າຊະ ມາກັບພານເຜິ້ງເພິ່ນ. ຕອນນີ້ເຮົາກໍກຳລັງຍ່າງ ໃກ້ຊິຮອດແລ້ວເນາະທຸກຄົນ. ສ່ວນພານເຜິ້ງເພິ່ນກໍພຸ້ນລະ ຍ່າງຢູ່ທາງຫຼັງ ເພິ່ນກໍມາ ຕອນນີ້ກໍປະມານຊິເພນນັ້ນລະ. ທຸກຄົນ ຍ່າງໄປເບິ່ງເລື້ອຍໆ ທຸກຄົນ ມາຕໍ່ຊິຕໍ່ ມາຮອດຕົ້ນຮັງເຜິ້ງຮຽບຮ້ອຍເດ້ທຸກຄົນ. ນະ ມາປະມານນີ້ເນາະ ເຜິ້ງກໍຢູ່ໃນຕົ້ນແຕະເດ້ ກໍບໍ່ສູງບໍ່ຕ່ຳເນາະທຸກຄົນ. ຮັງເຜິ້ງນີ້ກໍ ຕອນນີ້ກົກດອກໄມ້ກໍອຸດົມສົມບູນຂະໜາດເລີຍ ຂຽວງາມ ເບິດເທົ່ານັ້ນງາມ. ກົກໝອກກົກໄມ້ອີກດຽວນີ້ຂຽວ ແມງຂະໂນນກໍຊິຫຼາຍແລ້ວບໍ່ຈັກ. ນີ້ແຫຼະ ອ້າວ ທຸກຄົນ ຕອນນີ້ກໍຮັງເຜິ້ງຢູ່ປະມານນີ້ເນາະ ຊິຊູມໃຫ້ເບິ່ງ. ທຸກຄົນ ຕອນນີ້ເຮົາກໍມາ ຊິພາເບິ່ງຮັງເຜິ້ງ ຊິຊູມໃຫ້ເບິ່ງ. ຮັງເຜິ້ງກໍຊິໃຫຍ່ ໃຫຍ່ສົມຄວນເລີຍ. ຕົ້ນແຕະ ຕົ້ນແຕະກໍບໍ່ໃຫຍ່ປານໃດ ຄວາມສູງກໍປະມານ 10 ກວ່າແມັດນີ້ແຫຼະທຸກຄົນ ຈາກດິນຫາຮັງເຜິ້ງເນາະ. ບ້ານເຮົາກໍຊິເປັນມາເຮັດຄຸກ ເພື່ອວ່າປະມານຮັງເຜິ້ງກໍໃຫຍ່ສົມຄວນ ຄືຕົ້ນແຕະ ຕົ້ນແຕະກໍບໍ່ໃຫຍ່ປານໃດ ຄວາມສູງກໍປະມານ 10 ກວ່າແມັດນີ້ແຫຼະທຸກຄົນ ຈາກດິນຫາຮັງເຜິ້ງເນາະ. ບ້ານເຮົາກໍຊິໄປຕຽມຫາອັນນັ້ນເດ້ ຫາເຄືອຫາໃບໄມ້ມາເຮັດຄຸກ ເພື່ອວ່າຂຶ້ນເນາະທຸກຄົນ. ຖ້າຕິດຕາມເບິ່ງຕໍ່ຈັກໜ່ອຍ ໄປຫາເຄືອກ່ອນ. ນີ້ເຄືອກໍຊິເປັນພວກເຄືອປະສົງ ຫຼືວ່າເຄືອອີ່ຫຍັງທີ່ວ່າເຮົາຫາໄດ້ເນາະທຸກຄົນ ແລ້ວກໍພວກໃບໄມ້ໃບຕອກມາມັດເຮັດ ຄັ້ງແລກວ່າຊັ້ນ ນາຍພານທີ່ຈະເອົາກາບໝາກພ້າວຕີເຜິ້ງເນາະ ແຕ່ຊ່ວງກ່ອນໆຫັ້ນ ພານເອງກະເຄີຍເອົາຢູ່ດອກທຸກຄົນ ແຕ່ວ່າມັນຫາຍາກເນາະ ສຳລັບນາຍພານວ່ານະ ເພາະວ່າແຕ່ລະມື້ພານເອງກະຈະໄດ້ເດີນປ່າທຸກວັນເນາະ ຖ້າສົມມຸດວ່າເຮົາຈະເອົາໄປໃສ່ທຸກມື້ທຸກມື້ກະຈັກຊິໄປຫາໃສນະທຸກຄົນ ກໍເລີຍວ່າໄດ້ໃສ່ເຄືອດອກເອົາເນາະ ເທົ່າທີ່ເຮົາຫາມາໄດ້. ຖ້າໄປໄດ້ກາບໝາກພ້າວ ມີແຕ່ຂີ້ງົວປົນແລ້ວຄັບ. ຕອນນີ້ເຮົາກໍມາໃສ່ຊາຍຄຸກ ຄຸກເຮົາກໍຈະໃສ່ຊາຍແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ກໍຈະປະມານນີ້. ຂອງນາຍພານກໍຊິເຮັດລຸ່ມປຸ້ມຢູ່ຄືໄກ່ ຄືໄກ່ຜູ ສ່ວນພານແຫຼກໍເພິ່ນກໍຈະແລ້ວແລ້ວເນາະທຸກຄົນ. ແຕ່ຫຼອກມັນຍັງມາກະປຸມາທັງສີນະ. ແມ່ນ ເຮົາຈະມັດໃສ່ງົວກະຖາງພາຍຂຶ້ນເນາະທຸກຄົນ ເພາະວ່ານາຍພານເອງກໍບໍ່ໄດ້ເອົາຖົງມາແຫຼະທຸກຄົນ ເພາະວ່າໃຊ້ໄປຫຼາຍງານມັນກໍເບິດແດ່ ແລ້ວກໍບໍ່ໄດ້ຊື້ຕໍ່ມານະ. ເອົາໄປຕໍ່ມານຳ ຊິໃຫ້ສ່ວນພານເຄນເພິ່ນຂຶ້ນ ສ່ວນນາຍພານກໍຊິຢຸດຊິຖ້າຮັບຄືເກົ່າ. ຝົນກໍຕົກ ຕອນເຮົາໄຖນາກໍຕົກເດ້ທຸກຄົນ. ເຮົາເພິ່ນຊິເຂົ້າເບິ່ງ ໄປເດ້ ໄປຫາພານເຄນເພິ່ນ ວ່າກະໄພມີອັນດຽວເນາະ. ສ່ວນນາຍພານເອງກໍບໍ່ໄດ້ຖືກະໄພມາ ບໍ່ໄດ້ສູບຢາເລີຍ ໄປຖືກະໄພຕິດໂຕ ອາໄສແຕ່ຂອງພານເຄນເພິ່ນ. ພານເຄນເພິ່ນກໍຕຽມຊິຈູດຄຸກເພິ່ນແລ້ວນີ້ ຊິຂຶ້ນຄຸກໃໝ່ແລ້ວນີ້. ສ່ວນນາຍພານກໍຊິບໍ່ໄດ້ຂຶ້ນອີກແລ້ວ ຊິຖ້າຮັບເພິ່ນຄືເກົ່າ. ເຮົາເວົ້າກັນເປັນຜົວແພ້ຈົນເບິດໃນບ້ານ ຈົນບໍ່ມີໃຜໄປນຳ ໄປຫາກິນນະ. ບໍ່. ຍ້ອນເຂົາຕີລາວວ່າ ຍ້ອນລາວວ່າລາວອັດຄລິບນີ້ແຫຼະ ອອກໄປເວົ້າໄປຊື່ໆຄືແຫຼະ. ໂອ້ ມັນຫາແລ້ວ ມັນຫາກິນບໍ່ໄດ້ນະ ທາງບ້ານເຂົາຕີ ຈົນບໍ່ມີຜູ້ໄປນຳເຂົາວ່າ. ມີແຕ່ໄປແຕ່ທີມງານເຮົາແຫຼະເນາະ. ລາວກໍບໍ່ໄດ້ຄ່ອຍໄປແດ່ປານໃດ ລາວກໍບໍ່ຄ່ອຍມີເວລາ. ໂອ້ ລາວກໍໄປດັນຄລິບລາວກໍ ຄືບໍ່ມື້ນີ້? ໂອ້ ມື້ນີ້ ຕິດງ່າຍຢູ່ບໍ່ ຫຼືວ່າຈັ່ງໃດ? ມື້ນີ້ກໍຈະຕິດງ່າຍແດ່ເນາະ. ຕົວທີ່ຕິດຍາກແດ່ກໍຄືທາງເທິງ ເພິ່ນກໍເລີ່ມຍ່ອຍລົງມາ ຝົນຍ່ອຍເລີຍເນາະ. ເອີ ຕັດໄວ້ເລີຍ ທຸກຄົນ. ຕົວນີ້ກໍທາງເພິ່ນຂຶ້ນໄປກໍຮັງນັ້ນນະ ຕົວຄຸບຂອງທາງເອງກໍຍັງບໍ່ຕິດ ຕົວນັ້ນກໍຍັງບໍ່ຕິດ ນີ້ ຂຶ້ນໄປສະເຫາະຕົວນີ້ທຸກຄົນ. ຫ່າງປະມານ 2 ແມັດ. ເຊື້ອຕົວນ້ອຍເດີ ຫາຕົວມັນເດລົງມາ. ເຮົາຊິໄປອັນກ່ອນ ໄປເປົ່າຄຸບ ຄຸບເປັນຈັ່ງໃດ ສອງຮອບແລ້ວຄຸບມັນບໍ່ຄວນ. ຄຸບບໍ່ຢາກຄວນ. ຕົວກາຍແລ້ວ ຢູ່ລຸ່ມນີ້ວ່າງາມນີ້ ນີ້ເສັ້ນນ້ອຍ ຕົວມັນລົງມານີ້ ພາດລົງມານຳລຳມັນນີ້ ຕົວນ້ອຍໆນະ ຕົວມັນນິ່ງລົງມາ ຕົວມັນຫ່າງໝູ່ດອກ. ອັນເດັກເຄືອແນມຕົວເຮົາຖົງຢາງມັດໄວ້. ຢູ່ລຸ່ມກໍຖ່າຍບໍ່ໄດ້ ເພາະວ່າມັນຊ່ວງ. ທຸກຄົນ ຕອນນີ້ຫັ້ນ ຫຼັງຈາກລົງມາແລ້ວເນາະ ນ້ຳກໍປະມານ ພານເຄນເພິ່ນວ່າ 6 ໂລເນາະ. ແມ່ນ. ສ່ວນພານແຫຼເອງຕີລາຄາວ່າ 4 ໂລ ຖ້າປັນເບິ່ງກັນເດີ ວ່າໃຜຊິທ່ຽງ. ສ່ວນຮັງກໍຢູ່ປະມານນີ້ທຸກຄົນ ພານເຄນເພິ່ນກໍລົງມາພຸ້ນແຫຼະ ກໍນັ່ງ ຂໍອະນຸຍາດແກ້ເສື້ອທຸກຄົນເອີຍ ຮ້ອນແຮງ ເພາະວ່າທາງຂຶ້ນມັນກະ ລຳບາກ ຖືກະລຳບາກເນາະ ຝົນຕົກເນາະ ພານແຫຼເນາະ ຝົນກໍຕົກແດ່ ໜາວແດ່ ເຮົາກໍຈະຄ່ອຍຂຶ້ນເພື່ອຄວາມປອດໄພເນາະທຸກຄົນ. ສຳລັບທາງນີ້ປອດໄພທຸກຄົນ ປອດໄພ ບໍ່ມີໃຜເປັນອີ່ຫຍັງເນາະ ພານແຫຼ. ແມ່ນໆ ພານແຫຼກໍບໍ່ໂດນ ບໍ່ ບໍ່ ເນາະ. ສຳລັບທາງນີ້ຖືວ່າປອດໄພ ສຳລັບປອດ ທາງນີ້ຈົບຄລິບພຽງສ່ຳນີ້ເນາະ ສ່ຳນີ້ລະ ດຽວພຸ້ນແຫຼະ ຖ້າໄປເບິ່ງຕອນໄປປັ້ນ ຫຼືວ່າຫຍັງຢູ່. ມັນຊິເປັນຫຍັງ ນີ້ ມັນຊິເປັນ ແຕ່ກໍຍັງຜິດພາດ. ທຸກຄົນ ຕອນນີ້ຄືວ່າຫຼັງຈາກເອົາຈາກຮັງແລກເນາະ ນາຍພານກໍຊິພາພານເຄນໄປເອົາຮັງທີສອງເດ້ນີ້ ຮັງທີ່ວ່າເຄີຍເຫັນໄວ້ເປັນທິດແລ້ວ. ມື້ວານນີ້ຫັ້ນ ນາຍພານເອງກໍມາພໍ້ຮັງນີ້ເລີຍບໍ່ໄດ້ໄປພຸ້ນ ສອງມາກໍພາໄປໄຖນາແດ່ນະ. ນີ້ຄືວ່າເອົາລຽບຮ້ອຍແລ້ວເນາະ ຊິພານາຍພານເພິ່ນກໍຕຽມຄືກັນນະນີ້ ຕຽມຊິຍ່າງຕໍ່ແຫຼະ. ຖືວ່າຮັງແລກຜ່ານໄປດ້ວຍດີເນາະ. ແມ່ນໆ ຮັງແລກຜ່ານໄປດ້ວຍດີ. ອາໄຫຼ່ເຮົາກໍຄືເກົ່າ ເຮົາມີດພ້າ ຖັງສີຕຽມໄວ້ ໄປຕໍ່ ໄປ ພານເຄນເຮົາຍ່າງຈັກໜ່ອຍ. ທຸກຄົນກະ ຕອນເຮົາກໍມາຮອດຫ້ວຍເນາະ ຊິຂ້າມໄປດອນທາງຕອນໜ້າເນາະທຸກຄົນ ຂ້າມໄປເອົາເບິ່ງຮັງເຜິ້ງທີ່ເຮົາເຫັນໄວ້ເປັນອາທິດນັ້ນ ວ່າມັນຊິຍັງ ຫຼືວ່າເຂົາເອົາແລ້ວເນາະ. ຫຼັງຈາກເອົາຮັງໜຶ່ງມາຜ່ານລຽບຮ້ອຍແລ້ວນະ ປອດໄພດີເບິດທຸກຄົນ ກັບພານເຄນ ຊິໄປເບິ່ງຕົວນີ້ລະ. ທຸກຄົນ ຕອນນີ້ນີ້ ເຈົ້າຊິເອົາກ່ອນບໍ່? ເອົາ ທຸກຄົນ ຕອນນີ້ເຮົາກໍຊິແບ່ງກັນກັບພານເຄນເພິ່ນ ໃຫ້ພານເຄນເພິ່ນເຂົ້າດອນ ສ່ວນນາຍພານເອງກໍຊິໄປເບິ່ງຮັງໂຕນາຍພານເຫັນໄວ້ນະ ປະມານທິດໜຶ່ງນັ້ນແຫຼະ. ຢ້ານວ່າເຂົາເອົາກ່ອນ ເລີຍແບ່ງກັນ ແບ່ງໃຫ້ນ້ອງຊາຍເຂົ້າທາງ ເພິ່ນວ່າເພິ່ນເຫັນໃໝ່ຮັງໜຶ່ງໃນດອນ ແຕ່ນາຍພານເຫັນວ່າຢູ່ໃນຮ່ອງເປັນອາທິດ ຢ້ານວ່າເພິ່ນເອົາກ່ອນ ໄປພໍ້ ມັນໄປຈັບໃໝ່ກໍບໍ່ຮູ້ເນາະ. ແຍກທາງເປັນທີ່ລຽບຮ້ອຍເນາະ ກັບພານເຄນເພິ່ນ. ສ່ວນນາຍພານກໍຊິມາເບິ່ງຮ່ອງບ່ອນນາຍພານເຫັນຫັ້ນ ແຕ່ວ່າຍັງບໍ່ທັນຮອດເນາະທຸກຄົນ. ໄປເບິ່ງນຳກັນເດີ ແລ່ນ ເພາະວ່າໄດ້ຍິນເພິ່ນເວົ້າມາແລ້ວວ່າມີອີກທາງໜຶ່ງ ນັ້ນແຫຼະນະ ກໍເລີຍວ່າຊິມາເບິ່ງ ດຽວພໍສອງຮັງມາເບິ່ງທາງ. ເຮົາມາເອົາເຜິ້ງ ແຕ່ມາພໍ້ງູສິງໃຫຍ່ມັນເຂົ້າຮູຕົວນີ້ ນີ້ມັນເຂົ້າບໍ່ໄກເດ້ທຸກຄົນ. ຍັງຢູ່ນີ້ ດຽວເຮົາຫາຕັດໄມ້ກ່ອນທຸກຄົນ ຕັດໄມ້. ກຳລັງເຫັນງູສິງ ໂອ້ ໃຫຍ່ຂະໜາດ ເປັນວາປາຍພຸ້ນທຸກຄົນ. ຖ້າເບິ່ງ ຖ້າວ່າໄດ້ ຫຼືບໍ່ໄດ້ຈັ່ງໃດກະລອງເບິ່ງ. ຊິຖ້າພານເຄນເພິ່ນມາລັດຊ່ວຍກັນກ່ອນ ຈັ່ງຊິຂຸດຊິຖາງໄວ້ຖ້າເພິ່ນ. ພານເຄນເພິ່ນມາລຽບຮ້ອຍແລ້ວທຸກຄົນ ເພິ່ນກໍມາຮອດແລ້ວ ເລີຍຊິໄປ. ຈັ່ງຊິມາຂຸດ ໄປຫາສຽມມາຂຸດກ່ອນ. ເອົ້າ ທຸກຄົນ ຕອນນີ້ກະຄືມາເບິ່ງຮັງເຜິ້ງ ແຕ່ທັນຮອດຕົ້ນຮັງເຜິ້ງເດ້ທຸກຄົນ. ມາຢຽບງູກ່ອນ ຢຽບງູສິງໃຫຍ່ ແລ້ວນາຍພານກໍໄລ່ຕີແຫຼະ ໄລ່ຕີແລ້ວມັນ ພວກຄວາມຄົນຂີ້ຢ້ານເນາະ ຢາກຕີຢາກຈັບແດ່ ພໍດີເວົ້າຄືຄົນຂີ້ດຽດນີ້ ຊິຈັບເຕັມທີ່ກໍຢ້ານ ມັນງູມາຄືນໄດ້ປາ ມັນເຂົ້ານີ້ ບາດນີ້ມັນທັນບໍ່ທັນເລີຍ ໃຫ້ພານເຄນເພິ່ນມາເບິ່ງ ມາຊ່ວຍຂຸດ ຖືວ່າ ທາງຈັກໜ້ອຍ. ຖືວ່າເຮົາພໍ້ງູ ຫຼືວ່າງູລັດຮັງນີ້ເນາະ ແມ່ນ ຖ້າຜູ້ເຖົ້າເພິ່ນວ່າເຮົາຈະໂຊກດີນະທຸກຄົນເນາະ ແຕ່ວ່າຮັງເຜິ້ງເຮົາກໍເຫັນນັ້ນ ຍັງຢູ່ ເຂົາບໍ່ທັນເອົາ. ທຸກຄົນ ຕອນນີ້ກະພານເຄນເພິ່ນເລີ່ມລົງມືນະ ເຄນເພິ່ນເລີ່ມລົງມືນະ. ຢູ່ ຖ່າຍຢູ່ທາງໜ້າ ມັນເປັນຊິໄດ້ ເຮົາຖ່າຍທາງຫຼັງກໍຄືເກົ່າແລ້ວ ມັນກໍບໍ່ເຫັນເນາະ ເຫັນກໍເຫັນແຕ່ທາງຫຼັງຂ້ອຍຂຸດໄດ້ວ່າ. ຕອນນີ້ພານເຄນເພິ່ນກຳລັງເລີ່ມລົງມືຂຸດ ສຽມກໍສຽມຈຳເປັນດອກ ນາຍພານໄປຂຸດ ໄປຕັດມາໃຫ້ເພິ່ນຂຸດ ຕັດໄມ້ຈຳເປັນ ຊ່ວງນີ້ທຸກຄົນ ຈຳເປັນ ເພາະວ່າເຮົາບໍ່ໄດ້ຕັ້ງໃຈມາຫາຂຸດແມງໝອກແມງໄມ້ເນາະ ມາເອົາເຜິ້ງເລີຍ ບໍ່ມີສຽມມີຫຍັງ ຍັງດີທີ່ຖືມີດມານຳ. ສຳລັບໄດ້ສ່ຳນີ້ ສຳລັບນາຍພານນີ້ກໍວ່າດີທີ່ສຸດແລ້ວ ວ່າດີ. ຂຸດລອງເບິ່ງ. ເອົາ ທຸກຄົນ ຕອນນີ້ກໍເຫັນຮຽບຮ້ອຍແລ້ວເນາະ ພຸ້ນ ເຫັດກໍໃຫຍ່ຂະໜາດ ລອງໄປຈັບເບິ່ງ ນີ້ພຸ້ນ. ເອົາກ່ອນ ບໍ່ເຫັນເລີຍ ກ່ອນນີ້ ດຽວເຂົາຊິຖ່າຍໃຫ້ຊະ ເຈົ້າຄືຢ້ານ ຈະລະວັງທາງຫຼັງ. ໂອ້ ທຸກຄົນ ເຫັນ ບໍ່ເຫັນເດ້ ບໍ່ເຫັນເດ້. ດຽວຂ້ອຍຊິປ້ອນຊິ ໂອ້ ເອົາກ່ອນ ເຮັດຈັ່ງໃດວະ ຕຽມເໝາະມັນໂລດ ຕຽມເດີ. ເອົາ ຖ່າຍ ຖ່າຍ ລະວັງມັນເອົາຂ້ອຍໄດ ໋. ບໍ່ ຮັບປະກັນຕົວນັ້ນ. ນີ້ທຸກຄົນ ເພິ່ນເຮົາກໍຈະໄດ້ແນມເຫັນເຫັດມັນແລ້ວ ໂອ້ ໃຫຍ່ພໍສົມຄວນ ໃຫຍ່ອີ່ຫຼີຫຍັງວະ. ຕັ້ງບໍ່ພຽນເອເຫັນແລ້ວກໍຢ້ານທຸກຄົນເລີຍ ຢ້ານຄືກັນ ຢ້ານ ແຮງຢ້ານ ແຮງຢ້ານ. ເຂົາວ່າຖືປືນມາເຮົາຫ້ຳໂລດເຮົາ ແມ່ນ ຖ້າປືນມາແມ່ນຫ້ຳໂລດແຫຼະ ບໍ່ອັນນັ້ນ. ແມ່ນຄວາມພັນແຫຼະເດ້ ໂອ້ ກ່ອນເຮົາ ມີກ່ອນຕິ ກ່ອນນີ້. ໄປ ຄືວ່າຈະລອຍຢູ່ທຸກຄົນ ເຮົາຊິເຮັດຈັ່ງໃດບັດນີ້ ເອົ້າ ດຣາມາກະ ໂອ້ ບໍ່ທັນ. ລອງເບິ່ງ ເຮັດຈັ່ງໃດ ຊິໃຫ້ທາງນີ້ເນາະ ຕຽມແນວນີ້ເດ້ນີ້. ເຈົ້າເອົາບໍ່ ແມ່ນ ຂ້ອຍນີ້ວ່າ ຕອນ ເຮັດຈັ່ງໃດຊະ ໄປຕັ້ງກ້ອງໄວ້ຊິໃກ້ໆ. ໂອ້ ມຸມແບບວ່າມຸມກວ້າງແດ່ ເພື່ອເຮົາມັນປຸກອອກມາ ເຮົາກໍໄດ້ຈັບໄດ້ຫຍັງ. ເອົານຳກັນໂລດ ເອົາຂອງເຮົາມານຳ. ຕອນນີ້ມັນຕອນຫົວອອກມານີ້ຄືວ່າໃຫຍ່ ຕ້ອງຕື່ນ ເອີ ຄືວ່າເປັນໃຫຍ່ ດູກໍ ໂອ້ ອັນນີ້ມັນເປັນເສື້ອຫຼາຍເລີຍ ຫົວສ່ຳ ຈະພໍຈະຈຳປູຕີ ໃຫຍ່ ຕັດໄມ້ສີຍາວໆມາເດ້ ໄມ້ຫຍັງ ໄມ້ສີຍາວໆ ໄມ້ສີແດງ ໄມ້ສີຍາວໆ ໄມ້ສີແດງ ຕັດເຂົ້າແລ້ວກໍ ນິ້ນໄວ້ຢ່າງດຽວ ແລ້ວກໍ ນີ້ໆ ເອົາຕົວນີ້ນະ ແດກສຽມເຮົາ ເຮັດຈັ່ງໃດລະ ຕັ້ງໄດ້ແລ້ວບໍ່ ເປີດແລ້ວບໍ່? ໂອ້ຍ ໃກ້ກໍໄດ້ ເພື່ອເຮົາຢາກຕີເດ້ໝົນ ຢ່າມາຖືໂທລະສັບນີ້ ງານເຂົ້າເດ້ ກໍຕຽມທາງນັ້ນເນາະ ເອົາແຫຼະ ເອົາແຫຼະເນາະ ເອົາເດ້ ມາເດີ ສະພາບຕັ້ງ ຕັ້ງ ນີ້ ນີ້ ເຈົ້າຊິໄປຢູ່ພີ້ແຫຼະ ເຮົາຊິຢູ່ເທິງ ເອີ ນີ້ໆ ແປັບໜຶ່ງ ເຮົາຖາມມາຕິ ບໍ່ຕ້ອງຖາມ ແປັບໜຶ່ງ ເພື່ອຄວາມໝັ້ນໃຈ ເພື່ອຄວາມໝັ້ນໃຈ. ຕອນນີ້ມັນທະເລາະຢູ່ເດນີ້ ຂ້ອຍຈັກມັນຊິມາແບບໃດ ນັ້ນແຫຼະ ເຈົ້າຂອງ ເພື່ອຄວາມໝັ້ນໃຈ. ຕອນນີ້ບ່າວເພນເອງກໍຈະຕື່ນເຕັ້ນເນາະທຸກຄົນ ຕື່ນນຳກັນ ກໍເຫັນມັນໃຫຍ່ ເພາະວ່ານາຍພານກໍບໍ່ເຄີຍພໍ້ງູສິງໃຫຍ່ນັ້ນຈັກເທື່ອ. ພານແຫຼວ່າງູສິງຢູ່ ທາງບ່າວເພນວ່າບໍ່ແມ່ນນະ ແຕ່ເຫັນເກັດສີລາຍໆ ໜ້າຈະເປັນສິງເສືອລະ ຄົນລະລາຍທຸກຄົນ. ໂອ້ຍ ຈະເປັນຄືທີ່ຂ້ອຍເວົ້າຫວ່າງຂ້ອຍໄດ້ກັບລຸງນີ້ແຫຼະ. ມາຢູ່ຈັ່ງໃດ? ເອີ ຢູ່ມຸມນີ້ ມັນກິນມີດໄປດີໆກ່ອນ. ເອີ ຊິ ສັກນີ້ໄປຢູ່ນີ້ ຄັນວ່າມັນປຸດ ມັນກໍປ້ອນຫົວຂຶ້ນອີກ ມັນບໍ່ໄວມາຫາຂ້ອຍດອກ. ໂອ້ຍ ຕື່ນໄປເບິດເລີຍໄດ໋ ຄັນເວົ້າເລື່ອງແມງອັນນີ້. ສະເພາະກໍເປັນຄົນຂີ້ຢ້ານເລື່ອງແມງອັນນີ້ ເພາະວ່າ ໂອ້ຍ ບໍ່ວ່າໃຜເດ້ ເຮົາຈັບແລ້ວ ຄືເຮົາວ່າສອງເທື່ອເຮົາຈັບ ແກງມີດໃສ່ ເຮົາ ແດກຕຶກເຂົ້າໄປຊິ ຟູໄປຊິ ໂອ້ຍ ກໍຢາກວ່າຖິ້ມໄມ້ແລ່ນຢູ່ແຫຼະ. ຕີບໍ່ຖືກ ລະວັງໝອກຫົວບ່າວເພນໄດ໋ ພານແຫຼ. ໂອ້ຍ ເອົາເດ້ ເອົາຄັກໆໄດ໋ ລອຍ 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 ລອຍເນາະ. ທຳຕີສະໜຸກແຫຼະທຸກຄົນ. ເຂົ້າບໍ່ລະ ມັນບໍ່ເຂົ້າ ແລ່ນໄມ້ໝົດ ແລ່ນໄມ້ ໄມ້ລົດ ເປີດທາງຈັກໜ້ອຍນະ. ມັນແລ່ນຢູ່ໂຄ້ງນີ້ໄລ່ທັນເດ້ ມັນແລ່ນລົງນ້ຳນີ້ບໍ່ທັນ. ມັນບໍ່ອອກ ອອກມາຈັກທີເລີຍ. ເພາະວ່າຕອນນີ້ມັນເຊິ່ງເຕັມຮູຢູ່. ໃສ່ອັດໄວ້ເປັນຫຍັງ? ອັດເສຍໄດ້ເລີຍ. ນີ້ ອັດຫັ້ນກໍເຈາະຮູເທິງເອົາ ບໍ່ງ່າຍກວ່າບໍ່? ຂຸດນ້ອຍໆ ເຈາະຮູອັດໂລດນະ. ເອົາດິນນັ້ນແຫຼະຂຸດເຂົ້າຫຼາຍໆ ອັດໄວ້ນີ້. ເຮົາເຈາະເທິງມາແທກ ເອົາໄມ້ມາລ້ຽງເບິ່ງຕິ ຄືບໍ່ຄ່ອຍເຫັນເລີຍ. ໃຊ້ໂທລະສັບໜ່ວຍໃດກໍ ອັນນີ້ມັນມີຄືກັນນີ້ ນີ້ ຈັກຫົວມັນ ຈັກຫາງມັນ ນີ້ ປີຮອດປີລະສົນ ເຄຍນັ່ງເອົາດິນອັດນັ່ງ ເພື່ອຄວາມໝັ້ນໃຈ. ມັນເອົາໃບໄມ້ໂລດ ຢູ່ວ່າດິນ ເອົາໃບໄມ້ປຸ້ມເຂົ້າແໜ້ນໆ ແລ້ວກໍຕຳເຂົ້າເດີ. ເອົາຈັ່ງຊີ້ເລີຍຫວາ? ບໍ່ເອົານະ ເພາະວ່າເຮົາຄ່ອຍເຈາະຮູນ້ອຍໆລົງໄປງ່າຍກວ່າ ເພື່ອຄວາມໝັ້ນໃຈ ເພື່ອລອດກັນນະ ເນາະ. ເອົາປິດໄວ້ ບໍ່ໃຫ້ມັນລອດ ຖ້າມັນອອກໄປແລ້ວເຮົາຊິໄດ້ມັນໂຕໃຫຍ່. ເບິ່ງເພື່ອຄວາມບັນເທີງເດີ ເບິ່ງເພື່ອຄວາມບັນເທີງນະທຸກຄົນ. ເພາະວ່ານາຍພານກໍຄົນຂີ້ຢ້ານແດ່ ສ່ວນພານເຊນບໍ່ຢ້ານດອກ ພານແຫຼແຫຼະຂີ້ຢ້ານ. ບ່າວຂຽນກໍຈະຂໍອະນຸຍາດເນາະທຸກຄົນ ຢ່າດຣາມາກັນ ມັນເປັນແນວກິນເນາະທຸກຄົນ. ຄັນຊິວ່າເວົ້າອີກເທື່ອໜຶ່ງກໍແບບແນວກິນບ້ານໆຂອງນາຍພານເອງເນາະທຸກຄົນ. ເອົາ ຍັດເຂົ້າ ຍັດເຂົ້າສ່ຳໜຶ່ງ ຍັດເຂົ້າ ເຮົາຊິສຽງ ບໍ່ ຍັດເອົາມາເພີ່ມ ມາເພີ່ມ ມັນຈະລຸຍ ແມ່ນຫຍັງ ທັງອັນນີ້ ພໍທາງນີ້ໄດ້ຄືຈະ ຄັນຮູ້ຫັ້ນກໍແມ່ນຊິງເສືອໂລດ ມັນກໍເກັບມາຊິ. ນີ້ເຮົາຈັບເປັນສອງເທື່ອແລ້ວ ຄືເຮົາວ່າຫັ້ນແຫຼະ. ມັນດຳບໍ່? ດຳ ດຳ. ໂອ້ຍ ງູຊິງເສືອ ຈະເຈີງູຊິງເສືອແລ້ວ ມັນແມ່ນຊິງຢູ່ຫວາ? ຕາເບິ່ງເຈັບ ເອົາເດ້ ເຈົ້ານ້ອຍກໍຕຳມືເຈົ້າ ຍັງຈະເປັນ ເອົາ ເຈົ້າໄປຕັດໄມ້ອັນນັ້ນເລີຍ ມັນຄືບໍ່ຄູ ຊ່ອງເຈົ້າ. ທຸກຄົນ ຕອນນີ້ກໍຄືວ່າຂຸດມານະ ແຍ່ທາງຫຼັງບໍ່ ຫຼັງຈາກປິດປາກມັນໄວ້ເນາະ ປາກຮູເນາະ ພານເຈນ. ແມ່ນ ກໍມາເອົາມີດແທງເບິ່ງທາງຫຼັງນີ້ ຊອກແຕ່ໄດ້ນີ້ມັນຕີງຢູ່ ຂີ້ດິນມັນກໍຕີງຍຸດໆຢູ່. ນີ້ ນັ້ນ ຢຸດກ່ອນ ແທງເຂົ້າໂຕມັນໄດ້ຊອກໆຢູ່. ເຈາະກ່ອນ ເຈາະກ່ອນ ຊີ້ກວ້າງໆນີ້ໃຫ້ມັນເຫັນຈັກໜ້ອຍກໍດີ. ໂອ້ ບໍ່ໄດ້ນຳ ບໍ່ໄດ້ ບໍ່ເອົາ ບໍ່ແມ່ນ ຫຍັງ ງູເຫົ່າ ແສງ ຂາວຈະພຸ ບໍ່ ຫຼືວ່າ ບໍ່ ຫຼືກ້ອງ ບໍ່ໃຊ່ ຫຼືວ່າ ກ້ອງ ກ້ອງນີ້ນະ ມັນຮອດນະ ແທງໂຕມັນ ນະ ນະ ແມ່ນ ນະ ມັນໄດ້ສຽງ ມັນຕີງນະ ແມ່ນບໍ່? ເນາະ ອ່ອນກໍໃຫຍ່ ມັນຮູໃຫຍ່ແລ້ວ ສ່ຳນີ້ແຫຼະ ພໍດີມັນປ້ອນຄໍອອກມາ ຂ້ອຍກໍຈະຮຸບປັບໂລດ ທັງນີ້ນີ້ຖິ້ມເລີຍ ຮຸບ ຂ້ອຍຢ້ານຮຸບເອົາຫົວສົ່ງນັ້ນແຫຼະ ມັນບໍ່ໄດ້ຮຸບດອກ ຄໍງູ ເຈາະລັດຈາກທາງນີ້ອັດມັນໄວ້ເນາະ ງູນີ້ເຮົາກໍຈະມາທາງນີ້ແທນ ຈັ່ງຊີ້ ໃສ່ໝໍນີ້ເວົ້າໄປ ເບິ່ງທາງນັ້ນເດີ ເອົາ ອະທິບາຍໃໝ່ ເລີ່ມເວົ້າໃໝ່ ປິດ. ຕອນນີ້ມາເຈາະເທິງໆ ລັດມັນໄດ້ນີ້ ລັດງູສິງ ເພາະວ່າທ່ານອັດໄວ້ແຫຼະ ເພາະວ່າພາກັນເຫັນເກັດມັນແລ້ວກໍພາກັນຕື່ນ ຕື່ນນະ ແລ້ວກໍບໍ່ຫານ ນີ້ເດ້ ເພາະວ່າ ຈົນນາຍພານເອງກໍແຮ່ງບໍ່ຢາກວ່າແລ້ວ ພໍຈັກແລ່ນ ເພາະວ່າຢາກຮອດແລ້ວນີ້ ເພາະມັນຢາກເປັນເຖືອງ ແມ່ນ ແມ່ນບໍ່? ພໍດີຫຼຸບມີດພໍດີເນາະ ພໍດີຫຼຸບມີດ ມັນຈະກວ້າງຫຼາຍເດີເຮີ້ຍ ສ່ຳຂ້ອຍຈົກໄດ້ ອ່ະ ປິດກ່ອນ. ໂອ້ເດີ ງູສິງຕົວຫ້າວແຂນວ່າຈະພາກັນຢ້ານລັດໜ້າລັດຫຼັງເນາະ. ສ່ວນບ່າວແຫຼກໍຈະ ເພິ່ນຈະລັດຢູ່ທາງເທິງເນາະ. ເອົາ ປ້ອງ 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 ບໍ່ເປັນຫຍັງຕິ ເຮົານີ້ວ່າໄປ ໂອ້ ຫຍອກກັນແລ້ວລະ. ມາ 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 ເອົາດີໆໄດ້ນາຍພານ ໄດ້ ໄດ້ ຢ່າໃຫ້ເສຍຊື່ໄດ໋. ໝອກຫົວງູໄດ໋ ຢ່າມາໝອກຫົວບ່າວເຄ ໄດ້ ໄດ້ ມັນບໍ່ຈຳເປັນກໍແລ່ນຄົນລະທາງ ກໍບໍ່ໄວ້ຄົນລະທາງ. ບໍ່ມີຫຍັງຫຼາຍດອກທຸກຄົນ ກະຫຍອກໆກັນໄປເນາະ ແກ້ເມື່ອຍ. ອ່ະ ເຮົາກໍຈະມາເປີດກັນເລີຍທຸກຄົນ. ເອົາກ້ອງໜ້າຄືມັນໄດ້ມຸມໜຶ່ງສອງມຸມ ເຮົາຊິ ຕົວໃດເຮົາພໍຖ່າຍໄດ້ ຖ່າຍໄປ. ໂອ້ຍ ເຮົາຈະມາຕັດພາບມັນກໍຊິ ແຊນມາຂຶ້ນ ເອົາ ຕຽມເໝາະນະ ເໝາະບໍ່? ໂອ້ຍ ອອກມາຄືຂ້ອຍເວົ້າເລີຍ ມັນກະທັນຫັນຈັບປັບເລີຍ. ໄປ ເປີດກັນທຸກຄົນ. ລວມກະຕິ່ງເສື້ອບໍ່ພຽງກະແກ້ເລີຍ. ຊິເວົ້າຫຼິ້ນນະ ຊິອອກ ເອົາໄດ້ບໍ່ແຫຼະ? ຕັດໄປເດີ ປຸບຕັ້ງພີ້ຫັ້ນບໍ່ຕ້ອງຫ່ວງ ຂ້ອຍປົບກ່ອນໝູ່. ຄັນປຸບຕັ້ງພຸ້ນກໍຂໍຢ່າງດຽວ ໂອ້ຍ ໝອກຫົວງູ. ໝອກຄືນີ້ກໍມາກະຕື່ນນະ ເຮັດໝອກຄືກະ ອອກທາງພຸ້ນ ພະຍາຍາມໝອກຫົວງູເດ້ເນາະ. ພຸ້ນ ຫົວໃນບ້ານເດ້ ມັນກະແຕບຢູ່ນີ້ເດ້ ຂ້ອຍເດ້. ຈັກຊິຖືກຈັກບໍ່ລະນີ້ ລອງເບິ່ງ ມັນຈະເວົ້າກັນໄປກັນມາເນາະທຸກຄົນ ຈະ ຕົວງູກໍຈັກຢູ່ຈັກບໍ່ ຄືມີຈີນເດ້. ເຮົາຈະມາໄຕ່ໄຟກ້ອງລອງເບິ່ງ. ເອົາໄມ້ເຄຍມັນກ່ອນເນາະ. ເຫັນບໍ່? ເຮີ້ຍ ນັ້ນ ມັນຄືແຮ່ງເຂົ້າໄປເລິກເລີຍ. ຮະ? ເບິ່ງຕົວງູ ໂອ້ຍ ເຂົ້າໄປເລິກເລີຍ. ເຮົາຕັ້ງເຮັດເລີຍ. ທຸກຄົນ ຕອນນີ້ກໍຮອດແລ້ວ ໄມ້ດັນໄວ້ອີກຮອບສອງ. ນີ້ ຍັງບໍ່ທັນເຫັນຕົ້ນໂຕມັນຢູ່. ນີ້ ຢູ່ໃນປາຍໄມ້ຂ້ອຍຫັ້ນ. ໄດ້ແລ້ວບໍ່? ແຍ່ບໍ່? ເອົາມີດແຍ່ໆບໍ່? ດຽວ ນີ້ ຕອນນີ້ບ່າວຂຽນໄດ້ຈີ້ມອີກເທື່ອສອງເນາະທຸກຄົນ. ກໍຈະໄດ້ມາຂຸດບາດໜຶ່ງສອງບາດກໍພວະໃສ່ໂຕເພິ່ນເລີຍເນາະ. ນີ້ ອໍ ອີຫຍັງ ແມ່ນໂຕມັນບໍ່ ສີດຳ ໆ? ບໍ່ ໃບໄມ້. ໂອ້ຍ ງູສິງເສືອໃຫຍ່ເບິດເທົ່ານັ້ນ. ຂ້ອຍວ່າຊ່ຳໄມ້ໂຕນີ້ເລີຍ ພຸ້ນນະ. ໂອ້ ຈົນເຕັມອາຍະເລີຍ. ຊ່ຳບີແຂ້ງກໍວ່າໄດ້ທຸກຄົນ. ເຮັດແນວໃດລະບັດທີນີ້ເຮົາ? ເດີໆໆ ເອົາ ເຮັດຈັ່ງໃດລະ? ດັນໄວ້ກ່ອນ ດັນໄວ້ ເຈາະເອົາເນາະ. ເຈາະຈັກໜ້ອຍໆ. ໂອ້ຍ ເອົາອັນນັ້ນ ພວກແລ້ວ ຕື່ນເລີຍເອີຍ. ເອົ້າ ທຸກຄົນ ຕອນນີ້ກະເຫັນຮຽບຮ້ອຍແລ້ວນະ. ໂອ້ ເຕັມພຸ້ນ ອາຍະເລີຍພຸ້ນ. ເອົາ ກ້ອງນັ້ນ. ໂອ້ຍ ສ່ວນນາຍພານກໍຕີງ ຂຸດອອກມາກໍບໍ່ໄດ້. ຂຸດມາທຸກຄົນ. ໄດ້ບໍ່? ຈັບເອົາໂລດ ຈັບຖອດກ້ອງເອົາໂລດ ຈັບເອົາ. ເຮົາເປີດກ້ອງ ເປີດບໍ່ໄດ້. ເປີດແຟລດບໍ່ໄດ້.